ວັນນີ້ເນາະ ເຮົາກໍໄດ້ໝໍ້ ໝໍ້ຫຍັງວະ ເຂົາເອີ້ນ ໝໍ້ເປັດບໍ ແຕ່ວ່າເຂົາເຈົ້າມາໃຫ້ແປງເນາະ. ເຮົາກໍຈະແກະມາກວດເຊັກເບິ່ງເນາະ ວ່າມັນຈະເປັນແນວໃດເນາະ. ຫັນນັອດອອກມາເນາະ. ກໍໝໍ້ໂຕນີ້ກໍຖືວ່າຜ່ານການສ້ອມມາບາດໜຶ່ງແລ້ວເນາະ ວ່າມີການຕໍ່ເນາະ ຂຽນບາດໜຶ່ງແລ້ວ. ເຮົາຈະເອົາມິເຕີມາແທກເນາະ ແທກສາຍໄຟມັນວ່າຈະຍັງດີຫຼືບໍ່ເນາະ. ຄັນຖ້າສາຍໄຟຂາດກໍຈະປ່ຽນສາຍເນາະ ແຕ່ຄັນຖ້າຂົດລວດທາງໃນຂາດ ຄືວ່າຈົບເລີຍ ສົ່ງຄືນເຈົ້າຂອງເດີມ. ການແທກເຮົາກໍຈະໃຊ້ຍານຂອງຄວາມຕ້ານທານເນາະ ໂອມ. ທຳອິດກໍແທກສາຍໄຟກ່ອນເນາະ ມັນດັງຕີດໆ ກໍຄືວ່າໄດ້ເນາະ. ແທກທັງສອງສາຍເນາະ ແລ້ວກໍແທກສະວິດມັນໄດ້ເນາະ ກວດເຊັກສະວິດ ສະວິດກໍໄດ້ ສາຍໄຟກໍໄດ້ ແລ້ວກໍເຊັນເຊີມັນກໍໄດ້ ແລ້ວກໍຈະແທກຂົດລວດເບິ່ງເນາະ. ແມ່ນ ນີ້ກໍຄືການແທກຂົດລວດເນາະ ເບິ່ງໜ້າຈໍຂອງມິເຕີວ່າບໍ່ມີຫຍັງຂຶ້ນ ແລ້ວກໍບໍ່ມີສຽງດັງເນາະ. ສົງໄສອາດຈະບໍ່ໄດ້ລະ. ຮຽບຮ້ອຍ ແປງບໍ່ໄດ້ ແລ້ວກໍບອກເຂົາເຈົ້າໄປວ່າຮຽບຮ້ອຍ ສ້ອມບໍ່ໄດ້ເນາະ ຂົດລວດທາງໃນຂາດເນາະ. ຖືວ່າໝໍ້ອັນນີ້ໃຊ້ງານຕໍ່ບໍ່ໄດ້ເນາະ. ເຂົາເອີ້ນໝໍ້ຫຍັງເນາະ? ໄດ້ຍິນຫຼາຍຄົນເອີ້ນວ່າໝໍ້ເປັດວ່າຊັ້ນ. ມັນຂາດຢູ່ໃນ ໃຊ້ໄຟປົກກະຕິ.